ຈົ້າໜ້າທີ່ ປກສ ແຂວງຄຳມ່ວນໃຫ້ຮູ້ວ່າ ໃນວັນທີ 22 ເມສາ 2025 ເຈົ້າໜ້າທີ່ຕຳຫຼວດສືບສວນສອບສວນຄະດີອາຍາປ້ອງກັນຄວາມສະຫງົບແຂວງຄຳມ່ວນ ໄດ້ລາຍງານວ່າ ມີຄາດຕະກຳຢູ່ບ້ານດົງໃຕ້ ເມືອງທ່າແຂກ ແຂວງຄຳມ່ວນ. ເຈົ້າໜ້າທີ່ໄດ້ສົມທົບກັບກຳລັງທະຫານກອງພັນ 09 ເຂດດົງໃຕ້ ແລະ ພາກສ່ວນທີ່ກ່ຽວຂ້ອງ ລົງຊັນນະສູດສະຖານທີ່ເກີດເຫດ ຈຶ່ງຮູ້ວ່າ ຜູ້ເສຍຊີວິດຊື່ນາງ ພິມມະສອນ ອາຍຸ 25 ປີ ປະຊາຊົນຢູ່ບ້ານນາໂພທາ ເມືອງທ່າແຂກ ແຂວງຄຳມ່ວນ. ເຈົ້າໜ້າທີ່ໄດ້ຂຶ້ນບັນຊີເປົ້າໝາຍຜູ້ກໍ່ເຫດ ຊື່ທ້າວ ຫຼາຍ ຫົງຟູ ອາຍຸ 39 ປີ ສັນຊາດຈີນ, ກຳມະກອນຢູ່ບໍລິສັດ ຢຸນນານ ຈຽງໂຖ ທີ່ພັກເຊົາຢູ່ບ້ານດົງໃຕ້ ເມືອງທ່າແຂກ ແຂວງຄຳມ່ວນ ແລະ ນຳຈັບຕົວໄດ້ໃນວັນທີ 7 ພຶດສະພາ 2025. ທ້າວ ຫຼາຍ ຫົງຟູ ໄດ້ຮັບສາລະພາບວ່າ ໄດ້ຮູ້ຈັກ ແລະ ຄົບຫາກັບຜູ້ເສຍຊີວິດແບບບ່າວສາວ, ໄດ້ພົວພັນໄປມາຫາສູ່ກັນເປັນປະຈຳ, ພ້ອມທັງໄດ້ໃຫ້ເງິນນາງ ພິມມະສອນ ໃຊ້ຈ່າຍ ແລະ ໃນວັນທີ 22 ເມສາ 2025 ນາງ ພິມມະສອນ ຜູ້ເສຍຊີວິດ ໄດ້ໄປຖາມເອົາພາສປອດນຳທ້າວ ຫຼາຍ ຫົງຟູ ຢູ່ຫ້ອງແຖວ ເພື່ອຈະຂ້າມໄປປະເທດໄທ, ແຕ່ທ້າວ ຫຼາຍ ຫົງຟູ ຕອບວ່າບໍ່ເຫັນ, ເພາະຄິດວ່ານາງ ພິມມະສອນ ຈະໄປຫາຜູ້ບ່າວຢູ່ໄທ, ຈຶ່ງເກີດການຜິດຖຽງກັນ, ເຮັດໃຫ້ທ້າວ ຫຼາຍ ຫົງຟູ ໄດ້ທຳຮ້າຍນາງ ພິມມະສອນ ໂດຍການບີບຄໍຈົນເສຍຊີວິດ, ແລ້ວກໍພະຍາຍາມທຳລາຍຫຼັກຖານ ແລະ ອຳພາງຄະດີ, ແຕ່ບໍ່ສຳເລັດ, ຈຶ່ງໄດ້ເອົາຕົວຫຼົບໜີ, ແຕ່ຖືກເຈົ້າໜ້າທີ່ນຳຈັບຕົວໄດ້ໃນວັນທີ 7 ພຶດສະພາ 2025 ແລະ ໃນວັນທີ 8 ພຶດສະພາ 2025 ເຈົ້າໜ້າທີ່ໄດ້ນຳຕົວທ້າວ ຫຼາຍ ຫົງຟູ ໄປທົດສະກຳເຫດການຄືນ ເພື່ອເປັນຫຼັກຖານປະກອບສຳນວນຄະດີ ກ່ອນສົ່ງໃຫ້ໄອຍະການເພື່ອສັ່ງຟ້ອງສານຕັດສິນລົງໂທດຕາມກົດໝາຍ.